ທັກທາຍສະບາຍດີເດີ ເອັຟຊີເບິດທຸກຄູ່ທຸກຄົນເນາະ. ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ສາວນາງຊິຖາມບ່າວໂອເພິ່ນເປັນຈັ່ງໃດເນາະ ເຮືອນ ເພາະວ່າສາວນາງມື້ນີ້ ສາວນາງບໍ່ໄດ້ຢູ່ເຮືອນ ພໍ່ແມ່ພີ່ນ້ອງ. ສາວນາງເມືອບ້ານໂຄກມາ ແລ້ວກະພາລູກໄປຕະຫຼາດອີກ ມາແຕ່ຕະຫຼາດ ບັດເອົາຫຼານໄປສັກຢາ ແລ້ວຮອດຂັ້ນໄດແລ້ວເຮືອນເພິ່ນ. ສະບາຍດີ. ໂດຍ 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 ສະບາຍດີ. ໂອ້ ວ້າ ຄັກອີ່ຫຼີນອນໃນປີ. ເອົາ ຕັ້ງອີ່ຫຼີຊື່. ເຍືອງໆໄປຫາອ້າຍໂອເດີ ມັນບໍ່ເຫັນຫຸງ. ກິນເຂົ້າກັບຫຍັງມື້ນີ້? ທອດໄຂ່. ທອດໄຂ່. ໃຜທອດໃຫ້? ທອດເອງແຫຼະ. ບໍ່ ເປັນຢູ່ບໍ່ທອດໄຂ່? ເຂົາວ່າຊິໄປທອດໃຫ້ຢູ່ ຫັ້ນເດ້. ເອີ ເຈົ້າມວຍຊິໄປທອດໃຫ້ຢູ່ຫວາ? ອ້າວ ເຂີນນະ. ມັນແຮ່ງຊິແຊບແລ້ວເນາະ. ເອີ ແຮ່ງຊິແຊບແລ້ວເນາະ. ແມ່ນ ຕັ້ງໄວ້ກໍໄດ້ ມັນຈັ່ງບໍ່ສັ່ນ. ເບິ່ງ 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 ເປັນຈັ່ງໃດເຮືອນຊານ? ໃກ້ແລ້ວ ໃກ້ຊິໄດ້ມຸງແລ້ວ. ແມ່ນ ມື້ອື່ນນີ້ເພິ່ນກໍວ່າຊິສັ່ງສັງກະສີມາແລ້ວ. ເອີ ສັ່ງໂລຊິງນະ. ຊິມຸງມື້ອື່ນບໍ່? ຈັກນຳເພິ່ນເດ້. ເພິ່ນເອົາຂຶ້ນເບິດແລ້ວໄມ້ຕອກ. ແມ່ນ ແມ່ນາງມາຄ່ຳເມື່ອຍ ແລ້ວກໍມາແຕ່ບ້ານໂຄກ ຂອງມາແຕ່ຫາເຫັດ ແລ້ວກໍກິນເຂົ້າອາບນ້ຳ ແລ້ວກໍເມືອບ້ານໂຄກຕໍ່ 11 ໂມງ. ແລ້ວບັດນີ້ແຫຼະ ມາແຕ່ຫັ້ນ ບັດໄປຕະຫຼາດ ບັດໄປຊື້ຢາໃຫ້ຫຼານອີກ ມາຄ່ຳເມື່ອຍ ວ່າເບິ່ງ ວ່າໄປຖາມເພິ່ນກິນເຂົ້າກັບຫຍັງເດ້ວ່າ. ແມ່ນາງກໍບໍ່ໄດ້ເຮັດກິນມື້ນີ້ຫັ້ນ ຄິດວ່າຄັນວ່າແກງໜໍ່ໄມ້ ຍັງວ່າພໍໄດ້ແບ່ງໄປໃຫ້ລູກກິນ. ໂດຍ. ແມ່ເຮັດກິນນີ້ ທອດໄຂ່ ບໍ່ແມ່ນນ້ຳມັນເຊື່ອມເກືອມ ຊິບໍ່ມວຍທອດນ້ຳມັນ ທອດໄຂ່. ເຄີຍທອດຈັກເທື່ອແລ້ວໄຂ່ຫະ? ວ່າຫຼາຍເທື່ອຢູ່. ບໍ່ ຢ້ານວ່າ ງານອາຊີບໄດ້ທອດໄຂ່ແລ້ວ. ບໍ່ ເອີ ສາວມວຍກຳລັງຊິໄປທອດໃຫ້ຫວາ. ເອີ ຖືວ່າເພິ່ນສັ່ງຊິມຸງມື້ອື່ນນີ້ເນາະ. ໃສ່ແວ່ນ. ໃສ່ແວ່ນບໍ່? ໂອ້ ໂອ້ ແຂກນ້ອຍບໍ່ທຳມະດາ. ເພິ່ນຊິມຸງມື້ອື່ນນີ້ ຂຶ້ນແລ້ວຮຽບຮ້ອຍ ຂົນແລ້ວແລ້ວຂີ້ດິນ. ເພິ່ນເວົ້າຍັງທັນລະຄົນເພິ່ນວ່າ. ຍັງບໍ່ທັນໄດ້ອັນນັ້ນບໍ່? ຍັງບໍ່ທັນໄດ້ສະໃສ່. ໂດຍ. ໄປກ້ານບໍ່ຄືນນີ້ຫະ? ຕົວະແມ່ນາງຊື່. ໄປນີ້ແຫຼະ. ໄດ້ຫຍັງ? ບໍ່ໄດ້. ໂອ້ຍ ຕົວະແມ່ນາງວ່າ ເອີ ວ່າເຮົາກໍຊິໄປກ້ານວ່າ. ຢູ່ໄປກ່ອນເນາະ. ໄປກ່ອນແລ້ວ ເພິ່ນຍັງໜຶ້ງເຂົ້າຍັງບໍ່ສຸກຢູ່. ກໍແມ່ນາງວ່າມັນຄ່ຳແລ້ວຍັງບໍ່ໜຶ້ງເຂົ້າຢູ່. ຄືບໍ່ໜຶ້ງແດ່ ແມ່ນາງເວົ້າ. ໜຶ້ງແຕ່ເວັນລະວ່າ. ເປັນໃດລູກນ້ອງກະຕຸກເດ້ຊະ? ເພິ່ນໄຂ້ຮູ້ຢູ່ບໍ່? ໄຂ້ແນ່ແລ້ວ ເຊົາແລ້ວ. ໄຂ້ແນ່ແລ້ວ. ເອີ ວັນທິດແລ້ວແມ່ນາງຊິເອົາອັນນັ້ນໄປລົງໄປເສກໃຫ້ເພິ່ນ ແລ້ວຊິເອົາມາໃຫ້ເພິ່ນແຂນໃສ່ນະ ໃສ່ແຂນຫັ້ນແຫຼະ. ຢ້ານວ່າຍັງບໍ່ໄຄຊະດອກ. ແມ່ນາງບໍ່ໄດ້ໄປໃກ້ເລີຍ. ມື້ນີ້ກໍບ່າວລາວພາໄປເຊໂນນີ້ກະ ໄປເຮັດບັດ ຍັງບໍ່ແລ້ວຊ້ຳ. ບັດຫຍັງຫະ? ບັດປະຈຳໂຕແຫຼະ. ບັດປະຊາຊົນເນາະ. ເອີ ຊິເຮັດບັດປະຊາຊົນ. ເທົ່າໃດຫະຄ່າບັດ? ແມ່ນາງຍັງຢາກເຮັດໃຫ້ແຂກນ້ອຍຢູ່ນີ້. ຫຼາຍເງິນເຕີບຫຼາຍ. ບໍ່? ອັນນີ້ກໍບໍ່ຮູ້ຈັກນຳບ່າວລາວນີ້ກະ. ເອີ ຄັນແມ່ນາງຍັງບໍ່ມີບັດປະຈຳໂຕ ວ່າຊິເຮັດປີກາຍນີ້ ໄປບໍ່ໄດ້ເຮັດຊ້ຳ. ຊິໄປທາງໃດອັນນີ້ຫະ? ຍ່າງເຂົ້າໄປຫຼິ້ນໃນບ້ານ. ຊິຍ່າງເຂົ້າໄປຫຼິ້ນໃນບ້ານ. ແມ່ນໄປຫຼິ້ນຈົນເດິກຈົນດື່ນເດີ. ຍ່າງເຂົ້າໄປແລ້ວກໍແປັບດຽວກໍມາແລ້ວ. ບໍ່? ນອນ. ໂຢ ຢ້ານວ່າໄປຫຼິ້ນຈົນບໍ່ແລ້ວໄປຫິວຕານອນ. ບໍ່ແລ້ວໄປບ່າວລາວມາ ເອົາເປັນຫຍັງວ່າ ໂອ້ ຄືຫິວຕານອນແທ້ ເພິ່ນວ່າ ເປັນໄດ໋. ເຮັດຫຍັງແດ່ມື້ນີ້ຫັ້ນຢູ່ເຮືອນ? ຍື່ນໄມ້ຍື່ນຕອກຊ່ອຍເພິ່ນນັ້ນແຫຼະ. ເອີ ເຮັດຊ່ອຍເພິ່ນລູກເອີຍ. ໂດຍ. ໂຕໃດອັນນັ້ນກໍແບບເພິ່ນໃຊ້ເຮົາກໍຊ່ອຍ ເພາະວ່າແບບຟ້າວໃຫ້ມັນແລ້ວໄວໆ ແລ້ວຈັກໜ້ອຍຝົນຫຶ້ມລົງມາ ກ້ວຍຢູ່ຫັ້ນຫະ ປຽກແນ່ນອນ. ຢູ່ຍາກແລ້ວເນາະ. ເອີ ເບິ່ງເອົາ ຈັກໜ້ອຍໄປສາວມວຍໄປຊ່ອງເອົາ ປຽກແນ່ຊາຍ ບໍ່ປຽກເພິ່ນລະຜູ້ບໍ່ນອນຫັ້ນບໍ່ ພໍແຮງແຫຼະ ບໍ່ມີບ່ອນນອນ. ອັນນີ້ໂຕໃດມັນອັນນັ້ນກໍສົມມຸດວ່າເພິ່ນໃຊ້ວ່າ ເອີ ເອົາໂຕນີ້ຍື່ນມາໃຫ້ແດ່ ເອົາໂຕນັ້ນຍື່ນມາໃຫ້ແດ່ ກໍຢູ່ຫັ້ນແຫຼະລູກເອີຍ. ໂດຍ. ກະຍື່ນໄມ້ຍື່ນຕອກຊ່ອຍເພິ່ນນັ້ນແຫຼະ ແມ່ເວົ້າຢູ່ ໂຕໃດມັນອັນນັ້ນກໍໄດ້ ຊ່ອຍກັນ ເຮັດໄດ້ຊະ ເຮືອນກໍເຮືອນເຮົາ ເພິ່ນເຮັດໃຫ້ຊ່ຳນີ້ກໍແມ່ວ່າບຸນຫຼາຍແລ້ວລູກເອີຍ. ສາທຸແຫຼະ ບຸນແບບທີ່ສຸດເລີຍ. ຄັນໄດ້ແລ້ວກະຢ່າໄປຄິດວ່າຢາກແນວນັ້ນແນວນີ້ອີກເດີ. ໂດຍ. ແມ່ນາງຊິເວົ້າໃຫ້ຟັງ ວ່າບອກກະແມ່ນ ແຕ່ບໍ່ຕ້ອງໃຫ້ຄິດວ່າຂ້ອຍຫາເງິນບໍ່ໄດ້ ຂ້ອຍຈະຂາຍຢ່າງຫັ້ນລະ ຢຸດໂລດລູກເອີຍ. ບໍ່ຕ້ອງຄິດແບບນີ້ຫະ ລົບຖິ້ມໂລດ. ຄິດແລ້ວຊິຕິດເປັນນິໄສ. ແມ່ນ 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 ເທື່ອໜຶ່ງແລ້ວມັນຕິດນິໄສ. ແມ່ນ ນັ້ນແຫຼະແມ່ນາງເວົ້າຫະ ເຮົາບໍ່ຕ້ອງຄິດໂຕນີ້ພຸ້ນ ຍິ້ມພຸ້ນ ແນມໄປຫາເອື້ອຍມວຍແລ້ວກໍຍິ້ມແຫຼະ. ອີຫຼ້າວ່າ ອ້າຍໂອຊິບໍ່ກິນບໍ່ ຕຳເຂົ້າປຸ້ນນີ້? ຕຳບັກຫຸ່ງ ຕຳບັກຫຸ່ງ. ຕຳບັກຫຸ່ງນີ້ກິນຢູ່ ຕຳເຂົ້າປຸ້ນບໍ່ມັກປານໃດ. ບໍ່ ປ້າ ແຂກນ້ອຍຊິຕຳໃຫ້ກິນໄດ໋. ມື້ໃໝ່ກ່ອນ ມື້ໃໝ່ກ່ອນ. ນັ້ນແຫຼະ ໃຜວ່າມື້ນີ້ ໃຜວ່າມື້ນີ້ພຸ້ນ ອີຫຼ້າກໍຕອບຄ້າງເລີຍ ໃຜວ່າມື້ນີ້ວ່າ ເພິ່ນວ່າຊິເອີ້ນອ້າຍໂອມານະ ອ້າຍໂອມາກິນນຳ ເພິ່ນວ່າ ເຮົາຊິຕຳບັກຫຸ່ງ ເພິ່ນວ່າ ໃຫ້ມາຊີມສີມື ມື້ນີ້ເພິ່ນເຮັດກິນເອງເດ້. ນ້ຳມັນຫຼາຍໜ້ອຍໜຶ່ງ ໂອ້ ນ້ຳມັນຫຼາຍໜ້ອຍໜຶ່ງວ່າ. ໂອ້ຍ ເຮັດຫຍັງຫັ້ນ ອ້າຍຖາມ ນະ ເຮັດຜັດ. ຜັດຫຍັງ? ຈັກ ເອົ້າ ຜັດໝູ ຜັດເຫັດຈ້ະ. ກໍຕອບໄປນັ້ນແຫຼະວ່າບໍ່ຈັກ. ອ້າວ ບໍ່ ອາໂກ້ ລູກກໍໄດ້ ຖາມກໍບໍ່ຈັກ. ຢູ່ຊ່ອຍວຽກຊ່ອຍງານເພິ່ນຫັ້ນແຫຼະລູກເອີຍ ເຈົ້າກໍກາງເວັນມາກໍບໍ່ໄປ ຢູ່ໂຕໃດເພິ່ນນັ້ນກໍຊ່ອຍເພິ່ນ ເພິ່ນໃຊ້ເຮົາ ເຮົາກໍເກັບປູກຂຶ້ນໃຫ້ເພິ່ນ ໃຫ້ມັນແລ້ວໄວໆ. ກໍຄືແມ່ນາງບອກແຫຼະວ່າ ສິ່ງທີ່ໂຕໃດເຮົາເຮັດໄດ້ ເຮົາກໍເຮັດຊ່ອຍ ເພາະວ່າມັນເປັນຂອງເຮົາເດ້ ເຮັດໃດໆກໍບໍ່ມີໃຜນັ້ນແຫຼະ ເປັນຂອງໂຕຜູ້ດຽວບາດນີ້. ໂດຍ ເພິ່ນຊ່ອຍຫັ້ນ ໂອ້ຍ ແມ່ກໍດີໃຈນຳສຸດໆແຫຼະລູກເອີຍ. ແມ່ນາງກໍຍັງບໍ່ຄິດບໍ່ຝັນໄດ້ຫະ ວ່າຊິມີຜູ້ໃຫຍ່ເພິ່ນໃຈດີ ເພິ່ນຊ່ອຍເຮັດເຮືອນເຮັດຊານ ຊື້ດິນຊື້ດອນໃຫ້ເຈົ້າ ກໍຖືວ່າບຸນເຈົ້າຫຼາຍ. ໂດຍ ເຈົ້າສ້າງມາແຕ່ກີ້ ກໍເຮົາກໍຮູ້ວ່າເຮົາມີບຸນແລ້ວ ເຮົາກໍທຳບຸນຕໍ່ໄປລູກເອີຍ. ໜຶ່ງມາແບບຜູ້ໃຫຍ່ຜູ້ຫຍັງ ແບບເພິ່ນມາໃນເຮືອນໃນຊານແບບອັນນັ້ນ ພວກຢູທູບເບີຫຼາຍໆຄົນເຫັນເພິ່ນ ເຮົາກໍຍົກມືໄຫວ້ ເພິ່ນຖ່າຍຄລິບຫຼືບໍ່ຖ່າຍຄລິບກໍຢ່າ. ໂດຍ ເຮົາຕ້ອງແບບປັບປຸງຕົວເອງ ເຄົາລົບເພິ່ນໄປກ່ອນເນາະ. ແມ່ນ ແມ່ນ ບໍ່ຫາແຕ່ວ່າໃຫ້ເພິ່ນຖ່າຍຄລິບ ບໍ່ຄິດແບບນັ້ນລູກເອີຍ ເພິ່ນບໍ່ຖ່າຍຄລິບກໍເຮົາກໍຕ້ອງເຄົາລົບນັບຖືເພິ່ນ. ໂດຍ ໄດ້ນຳເພິ່ນ ຊັ້ນເຈົ້າກໍບໍ່ມີຮອດມື້ນີ້. ແມ່ນ ຄືແມ່ນາງນີ້ກໍບໍ່ມີຫຍັງແນວຊິໃຫ້ ເຫັນບໍ່ ແຕ່ຜ່ານມາກໍບໍ່ຈັກແນວນຳ ມີແຕ່ບອກໃຫ້ລູກເປັນຄົນດີ ແຕ່ໄດ້ມາຢູ່ແລ້ວ ຫຼືວ່າບໍ່ແມ່ນ? ແມ່ນາງກໍມີແຕ່ໃຫ້ເປັນຄົນດີຕະຫຼອດ ແມ່ນາງເຄີຍບອກແຕ່ຜ່ານມາກໍໄດ້ ແຕ່ບໍ່ມີແບບຜູ້ໃຫຍ່ຊ່ອຍແຕ່ກີ້ກໍໄດ້. ແມ່ນາງກໍເຄີຍບອກເຈົ້າລະວ່າ ແມ່ນ ກໍຫຼາຍເທື່ອແມ່ນລະວ່າ ບອກໃຫ້ລູກເປັນຄົນດີ ໃຫ້ເຮົາເປັນຄົນດີ ມີມື້ໜຶ່ງລູກເອີຍ ເພິ່ນຕ້ອງເຫັນຄວາມດີຂອງເຮົາທີ່ຄຸ້ມຄອງເຮົາ. ເຮົາຫັ້ນບໍ່ເຫັນດອກເຮົາຫັ້ນ ແຕ່ເພິ່ນໄປເຫັນເຮົາ ເພິ່ນຫັ້ນ ເພິ່ນແນມເຮົາຕະຫຼອດເວລາວ່າ ເຮົາເປັນຄົນດີບໍ່ ຫຼືວ່າເຮົາເປັນຄົນຊົ່ວຫັ້ນນາ. ເພິ່ນເຫັນ ເພິ່ນຮູ້ວ່າເປັນຈັ່ງໃດກໍໄດ້ ກໍຄືແບບເອື້ອຍນ້ອງກໍຄືກັນແຫຼະ ໂຕໃດເຮົາຊ່ອຍໄດ້ເຮົາກໍຊ່ອຍເພິ່ນ ໂຕໃດເຮົາເຮັດບໍ່ໄດ້ເຮົາກໍບອກເພິ່ນ. ໂດຍ ກໍຄືແມ່ນາງເວົ້າແຫຼະ ຄືແບບເຮືອນຊານກໍບໍ່ໃຫ້ຄິດຢ່າງອື່ນເລີຍ ໃຫ້ຄິດແຕ່ວ່າເກັບມ້ຽນໄປຍາວໆ ອະນາຄົດມື້ໜ້າເຮົາກໍສ່ອງບໍ່ເຫັນລູກເອີຍ. ບໍ່ແລ້ວ ບໍ່ມີເທົ່ານັ້ນ ແມ່ນຊິຄິດຈະຄົງຈະຂາຍນະ ມີແຕ່ຈະຄິດວ່າຕໍ່ໄປເລື້ອຍໆ ພຸ້ນແຫຼະ. ແມ່ນ ແມ່ນ ດີແລ້ວ ຄິດແບບນັ້ນນະ ມັນດີແລ້ວລູກເອີຍ. ສົມມຸດວ່າເຮົາບໍ່ມີ ເຮົາບໍ່ມີ ເຮົາກໍຫາກິນ ແມ່ນຫຍັງກໍຢ່າ ຄັນນອກຈາກວ່າເຮົາຈຳເປັນ ຖືວ່າເຮົາຫາບໍ່ໄດ້ ແບບມັນຂະໝັງແຮງ ແບບສຸດໆ ຄືແມ່ນາງເຄີຍເວົ້າແມ່ນບໍ່? ຄືແມ່ນາງນີ້ກໍສຸດນີ້ ຜູ້ໃຫຍ່ເພິ່ນຊ່ອຍນີ້ຫະ ຄັນຊ່ຳໃດຊ່ຳໜຶ່ງ ແມ່ນາງກໍຍັງວ່າ ບໍ່ຄິດເລີຍ ບໍ່ຮູ້ ຄັນວ່າແບບຊີວິດຂອງເຮົາມັນສຸດແຮງເນາະ ອະນາຄົດຂ້າງໜ້າເຮົາກໍສ່ອງບໍ່ເຫັນ. ກໍຄືວ່າແບບຊ່ຳໃດຊ່ຳໜຶ່ງ ແມ່ນາງກໍບໍ່ໃຫ້ຄິດເລີຍວ່າແບບຈະຂົມຈະຂາຍຫະ ມີແຕ່ເອົາໄວ້ສະສົມໄວ້ເປັນມູນເປັນມັງຂອງເພິ່ນຊ່ອຍເຮົາລູກເອີຍ. ແມ່ນ ກໍຖືວ່າ ປ້າ ດີແຮງຂະໜາດເລີຍ ແມ່ນາງກໍວ່າ. ນ້ອງກະຕຸກນອນແລ້ວບໍ່ລູກເພິ່ນຫະ? ຍັງຢູ່. ວ່ານ້ອງມວຍຖາມແມ່ ເອົ້າ ຄືບໍ່ເຫັນອັນອ້າຍໂອອຸ້ມອັນຫຼານມາເນາະ ແຕ່ລະມື້ເຫັນໂລດໄດ້ຄ່ຳມາ ບໍ່ຈັກວ່າ ຈັກວ່າບໍ່ສຳບາຍແຮງ ບໍ່ຈັກແຫຼະແມ່ນາງວ່າ. ບໍ່ໄດ້ຢູ່ມື້ນີ້ ບໍ່ ໄປພຸ້ນ ໄປເຊໂນ. ຫາກະມາບາງຄ່ຳນີ້. ມາແລ້ວ ປະມານ 2 ໂມງ. ແມ່ນາງກໍໄປຈົນຄ່ຳມາ ເມື່ອຍແຮງວ່າຂັບລົດພອຍມື້ນີ້ ວ່າອັດສາມ. ອັດສາມເລີຍໄດ໋. ເຫັນເຈົ້າຢູ່ ຈັກ ເຫັນໃນໃສ? ຈັກຫິ້ວຖົງຫຍັງ? ເຫັນໃນໃສ? ຮະ? ເຫັນແທ້ ເຫັນແລ້ວ. ອ້າວ ເຫັນເຈົ້າຢູ່. ເຫັນຢູ່ໃສ? ຢູ່ເຊໂນ ຫຼືຢູ່ໃສ? ບໍ່ນາ ຢູ່ໃກ້ໆນີ້ແຫຼະ. ເຫັນຫິ້ວຖົງໄປ ອະເລວະ ໄປໃສ? ອັດສາມບໍ່ລຸງ ແມ່ນ ຖົງຖ້ວຍ. ອໍ ຈຳໄດ້ແລ້ວ. ອີໃສ? ເອົາລາວເນາະ ສະນັ້ນນະ. ອີໃສ? ໃນເຮືອນພໍ່ອຸ່ນ. ແມ່ນໆ ໃນເຮືອນພໍ່ອຸ່ນ. ແມ່ນ ກໍນັ້ນແຫຼະ. ເຫັນເຮົາບໍ່ໄດ້ເຫັນ ຕອນຂີ່ລົດໄປນີ້ ຕອນເຮົາໄປບ້ານໂຄກ. ແມ່ນ. ບໍ່ລາວວ່າ ໂອ້ ໄປທາງໃດເດ້ ສາມແມ່ລູກນີ້ເນາະ. ອັດສາມໄປເລີຍ ເມືອບ້ານໂຄກ ເມືອຢ້ຽມ. ໂອ້ ເຈົ້າກໍຂັບຮອດພຸ້ນເນາະ. ເມືອຢ້ຽມອັນແມ່ບ່າວຕຽງ. ໂອ້ ເຈົ້າກໍເກັ່ງເຕີບ ຈະຂັບລົດນີ້ເນາະ. ປ້າ ຊ່ຳນີ້ ແມ່ເມືອມາຫຼາຍເທື່ອແລ້ວ. ບໍ່? ແລ້ວບໍ່ໄດ້ຮູ້ເດ້. ສະຫວັນຫັ້ນແບບຄັນມີໝູ່ແຫຼະ ມີແບບລົດສອງຄັນແລ້ວກ້າຢູ່ເຂົາ ກ້າ. ນາງມວຍບໍ່ກ້າຂັບໄດ້ເຂົ້າໃນເມືອງ ເປັນຫຍັງ? ຍັງຢ້ານອັດສາມເດ້ ມັນແບບລົດມັນກໍຢາກຫຼາຍແດ່ໃນເມືອງຫັ້ນ. ຊິໄປຊື້ຫຍັງເຂົ້າໃນບ້ານບັດນີ້? ໄປຫຼິ້ນນຳໝູ່. ຮະ? ບໍ່ແລ້ວ. ໄປໃສຊະ? ໄປຫຼິ້ນນຳບ່າວໝານ. ໄປຫຼິ້ນນຳບ່າວໝານ. ໄປໄດ້ນ້ຳອັນເພິ່ນເອົາມາສົ່ງໃຫ້ບໍ່ມື້ນີ້? ໄປແກ່ເອົາເອງ. ນ້ຳທະລະເບິດ. ມ້ຽນດີແລ້ວບໍ່ ແນວຢູ່ແນວກິນ? ແມ່ນແລ້ວ. ລະວັງໝາ ມ້ຽນ ດີຄັກກວ່າຫຍັງ. ບໍ່ ໂຍ່ ຢ້ານໄດ໋ ຢ້ານໝາແລ້ວ. ມ້ຽນດີບໍ່ຫາ ດີ ຊຸດດີເລີຍນະ ກິນເບິດແລ້ວເນາະ. ຜູ້ ອີຫຼ້າແນມແລ້ວກໍຊອມເບິ່ງໄອ້ໂອ ຍິ້ມບໍ່ ຍິ້ມເປີະ ຍິ້ມເປີດ ອ້າວ ຊິໄຫ້ ໄຫ້ບໍ່ຊະ ໄຫ້ບັດເອົາອີກແລ້ວ ເພິ່ນວ່າ ລາວເປັນບ້າຫຍັງ ລາວໄຫ້ວ່າ. ເອົາໄປຊະ ຄັນຊິໄປກໍໄດ້ລູກ. ໂດຍ ໂດຍ ຂອບໃຈ. ແມ່ນາງກໍຢາກຖາມວ່າ ເອົາກິນເຂົ້າກິນນ້ຳກັບຫຍັງ? ໂດຍ ຕົວະແມ່ນາງໄປກ້ານຄືນນີ້ກໍໄດ້ວ່າ. ໂດຍ ສະບາຍດີລູກ. ໂດຍ ໂດຍ ສະບາຍດີແດ່ ສະບາຍດີແດ່. ສະບາຍດີ. ໂດຍ ໄປ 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 ໄປຫຼິ້ນ ຢ່າໄປເດິກດື່ນເດີ. ຄ່ຳມືດມັນແຮ່ງວຸ່ນວາຍ. ໂດຍ ໂດຍ ບ້ານເຮົາມັນແຮ່ງວຸ່ນວາຍລູກເອີຍ. ເນາະ ພໍ່ແມ່ພີ່ນ້ອງ ສາວນາງກະມາຖາມນ້ອງໂອເພິ່ນ ເພາະວ່າສາວນາງບໍ່ໄດ້ຢູ່ ມື້ນີ້ສາວນາງກະໄປວຽກໄປງານ ໄປຢ້ຽມເຖົ້າແມ່ຢູ່ບ້ານໂຄກ. ສາວນາງກະຂັບລົດໄປອັດສາມ ກະມາແຕ່ຫາເຫັດ ແລ້ວກະເມືອພຸ້ນກະ 11 ໂມງ ພໍ່ແມ່ພີ່ນ້ອງ ທ່ຽງແລ້ວ. ສາວນາງກະໄດ້ເນາະ ກະເລີຍຢາກມາຖ່າຍໃຫ້ FC ໄດ້ເບິ່ງ. ແລ້ວເອົາ ສາວນາງຄືບໍ່ໄດ້ຖ່າຍຄລິບເນາະ ມື້ນີ້ກະໄດ້ ສາວນາງກະບໍ່ໄດ້ຖ່າຍ ພໍ່ແມ່ພີ່ນ້ອງກະໄດ້ຖ່າຍຄລິບດຽວ ສອງຄລິບອັນນີ້ແຫຼະ ເພາະວ່າຄລິບເຊົ້ານີ້ກະຖ່າຍເມືອບ້ານໂຄກ ນີ້ກະເອີ້ນນ້ອງໂອເພິ່ນເຂົ້າມານັ່ງຫຼິ້ນນຳ ເພິ່ນວ່າເພິ່ນຊິໄປຫຼິ້ນ ແລ້ວກະເອີ້ນມາຖາມແບບເລື່ອງເຮືອນເລື່ອງຊານເປັນຈັ່ງໃດ ວ່າເພິ່ນເອົາໄມ້ເອົາຕອກໃສ່ແລ້ວບໍ່ ຫຼືແນວໃດ ເພາະວ່າສາວນາງບໍ່ໄດ້ຢູ່ ເພິ່ນກະວ່າເອົາໃສ່ແລ້ວແລ້ວ ເພິ່ນວ່າຟັງເບິ່ງມື້ອື່ນ ມື້ອື່ນຄືຊິເພິ່ນ ອັນບ່າວລາວສັ່ງໂລຊິງມາເນາະ ກະຖືວ່າໄດ້ເອົາໂລຊິງມາໃສ່ມຸງແລ້ວເນາະ. ມື້ອື່ນນີ້ຖ້າໄປເບິ່ງມື້ອື່ນ ພໍ່ແມ່ພີ່ນ້ອງ ສາວນາງຢູ່ເຮືອນ ສາວນາງກະຊິໄປຖ່າຍລົງໄປໃຫ້ FC ເບິ່ງຄືເກົ່າ. ເບິ່ງພາກັນເວົ້າຢອກ ນ້ອງມວຍວ່າ ຄັນຂ້ອຍໄປຖອດໄຫ້ແຮ່ງແຊບກວ່າຫັ້ນ ວ່າຖອດໄຂ່ກໍໄດ້. ເອົ້າ ຢອກກັນແຫຼະພໍ່ແມ່ພີ່ນ້ອງ. ເອົ້າເນາະ ເວົ້າຢອກກັນ ເວົ້າມ່ວນ ເວົ້າຫົວ ເວົ້າມ່ວນ ພໍ່ແມ່ພີ່ນ້ອງເອື້ອຍນ້ອງເນາະ ເພາະວ່າຢູ່ເຮືອນຕິດກັນ ເພາະວ່ານ້ອງມວຍເພິ່ນກໍນັບຖືວ່າບ່າວໂອກໍເປັນອ້າຍຜູ້ໜຶ່ງ ພໍ່ແມ່ພີ່ນ້ອງ ກະເພາະວ່າບ່າວໂອເພິ່ນຊິເປັນລຸ້ນອ້າຍຂອງນ້ອງມວຍ ເພາະວ່າລູກຜູ້ຄົນແລກຂອງສາວນາງກໍເປັນຜູ້ຊາຍ ກໍອາຍຸປານດຽວກັນກັບນ້ອງໂອ ພໍ່ແມ່ພີ່ນ້ອງ ເພາະວ່ານ້ອງໂອເພິ່ນກໍເປັນໝູ່ກັບອ້າຍນ້ອງມວຍ ເພິ່ນກໍເລີຍແບບເພື່ອນບ້ານກັນ ກໍນັບຖືກັນໄປຊີ້ແຫຼະ. ຄົນເຮົາພໍ່ແມ່ພີ່ນ້ອງມາຢູ່ນີ້ກໍບໍ່ໄດ້ມີເອື້ອຍມີນ້ອງ ຊ່ຳວ່າກໍມານັບຖືກັນຢູ່ບ້ານນີ້ເນາະ. ອ່ະ ຊັ້ນສຳລັບຄລິບນີ້ ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າໄປຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ ເປັນຈັ່ງໃດມາຈັ່ງໃດເຮືອນເພິ່ນ ສາວນາງກໍຊິຖ່າຍອັບເດດໃຫ້ FC ໄດ້ເຫັນອີກຄືເກົ່າ. ໂຕໃດສາວນາງເວົ້າຜິດກໍຂໍໂທດຂໍອະໄພເດີ FC ເບິດທຸກຜູ້ທຸກຄົນເນາະ. ກໍຝາກກົດໄລກົດແຊກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ໃຫ້ກຳລັງໃຈສາວນາງກັບລູກແດ່. ຄລິບນີ້ສາວນາງກໍຊິຈົບໄວ້ຊ່ຳນີ້. ກາບສຳບາຍດີ.